ນມາຊ່ອຍມື້ນີ້ເນາະ ຊ່ອຍກັນ. ໂອ້ຍ ມັນບໍ່ເຂົ້າສອນ. ອ້າວ ຕັດ ເຂົ້າຫຼືຍັງ? ໂອ້ໂຫ ດຽວຊິຕິດຍາກເນາະ. ໂອ້ໂຫ ນ້ອງໂອ້ ດຽວ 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 ຮ້ອນແນ່ ຈະໃສ່ເສື້ອແຂນຍາວສອງໂຕ. ໃຫ້ມັນຕິດ ຕາຊິວາບໆເລີຍເນາະ. ເບິ່ງ ເອົາ ອຶບ ເອົາ. ທັກທາຍເນາະ ກາບທັກທາຍສະບາຍດີຜູ້ໃຫຍ່ໃຈດີ ແລະ FC ເບິດທຸກທ່ານທີ່ເຂົ້າມາຮັບມາຊົມຊ່ອງຢູທູບ ບໍ່ເພິ່ງເຄີຍຫຼາຍຄືເກົ່າ ພີ່ນ້ອງເນາະ. ບໍ່ວ່າຝັ່ງໄທ ຝັ່ງລາວ ແລະ ກະທັງຝັ່ງຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບໍ່ເພິ່ງເຄີຍຫຼາຍອີກເຊັ່ນເຄີຍ ພີ່ນ້ອງເນາະ. ໂອ້ຍ ມື້ນີ້ມື່ນຕາບໍ່ຢາກຂຶ້ນ ພີ່ນ້ອງເນາະ ແດດສ່ອງຕາຂະໜາດເລີຍເນາະ. ມື້ນີ້ໄດ້ນ້ຳແດງມານຳເນາະ ບໍ່ແມ່ນເດີພີ່ນ້ອງເດີ ນ້ຳມັນ ທາງບໍ່ເພິ່ງຊື້ມາໃຫ້ທາງນ້ອງສອນໄປຊ່ອຍອາເຈືອງຕັດຫຍ້າເນາະ ກະອອກຊ່ອຍເພິ່ນເລັກໆນ້ອຍໆ ແລ້ວກະຊື້ນ້ຳໃນເນາະ. ເອົ້າ ຈັກຊິໃຊ້ໄດ້ຫຼືບໍ່ເນາະ ຈັກຕັດຫຍ້າຕັດຫຍ້າຂອງນ້ອງສອນກໍໄດ້ເນາະ. ຕັ້ງແຕ່ພຸ້ນແຫຼະ ຕັ້ງແຕ່ບໍ່ເພິ່ງຊື້ມາໃຫ້ຕັ້ງແຕ່ກ່ອນພຸ້ນແຫຼະ ພີ່ນ້ອງເນາະ. ແມ່ນບໍ່ ບໍ່ເພິ່ງຊື້ເນາະ ແມ່ນແລ້ວ ພີ່ນ້ອງເນາະ. ທາງພີ່ນ້ຳຕານເພິ່ນ ທາງຝັ່ງໄທເນາະ ເພິ່ນແນມເຫັນເນາະ ຢາກແບ່ງເບົາພາລະໃຫ້ນ້ອງສອນໃນການຕັດຫຍ້າຕັດຍຸຫຍ້າມັນ. ທາງພີ່ເພິ່ນກໍເລີຍໄດ້ຊື້ຈັກຕັດຫຍ້າໃຫ້ທາງນ້ອງສອນເນາະ ແລະ ນ້ອງສອນໄດ້ຮັບເນາະ ແລະ ນ້ອງສອນມີເບິດທຸກຢ່າງແລ້ວ ບາດນີ້ຊິພາໃຫ້ນ້ອງສອນເປັນຜູ້ໃຫ້ ບາດນີ້ ພີ່ນ້ອງເນາະ. ເພາະວ່າເຮືອນຊານບ້ານຊ່ອງ ຫ້ອງນົງຫ້ອງນ້ຳເນາະ ໄດ້ເບິດຄົບໄປເລີຍເດ້ ພີ່ນ້ອງເນາະ. ຂາດແຕ່ລົດຈັກບາດນີ້ ຫຼືວ່າມໍໄຊເນາະ. ຕອນນີ້ກຳລັງສົມທົບຮ່ວມແຮງຮ່ວມໃຈກັນຢູ່ ພີ່ນ້ອງເນາະ ໃກ້ແລ້ວແຫຼະເນາະ. ບາດນີ້ທາງທີ່ເຮົາກໍຊິໃຫ້ທາງນ້ອງສອນເປັນຜູ້ໃຫ້ບ້າງບາດນີ້ເນາະ. ຄວາມຮູ້ສຶກຊິເປັນແນວໃດເນາະ ນ້ອງຊິພາກພູມໃຈບໍ່ ຫຼືວ່າຊິເປັນແນວໃດເນາະ ໄປຖາມຄວາມຮູ້ສຶກນຳນ້ອງເພິ່ນນຳກັນໜ້ອຍເນາະ. ພຸ້ນມາແລ້ວພຸ້ນ ໃສ ຍັງໃຊ້ໄດ້ຢູ່ບໍ່ ອັນນັ້ນ ມາເຕີມນ້ຳມັນກ່ອນ ມາເຕີມນ້ຳມັນນີ້ກ່ອນ ເຕີມຢູ່ພຸ້ນເລີຍບໍ່? ໃສ ເອົາມາເບິ່ງຢູ່ຫັ້ນ ຍັງໃຊ້ໄດ້ດີຢູ່ບໍ່ ອັນຈັກຕັດຍຸຕັດຫຍ້ານີ້? ນີ້ແຫຼະພີ່ນ້ອງເນາະ ຈັກຕັດຫຍ້າຕັ້ງແຕ່ພຸ້ນແຫຼະ ຕັ້ງແຕ່ພີ່ນ້ຳຕານເພິ່ນຊື້ໃຫ້ເນາະ. ເອົາເດີ ນ້ຳເດີ ຄົນລະຂວດ ເຕີມກ່ອນ ມື້ຄືນນີ້ຫິວນ້ຳຫຼາຍ ມື້ຄືນນີ້. ເອົາ ນ້ອງສອນ ເຕີມກ່ອນ ຍັງບໍ່ທັນໄດ້ພາກັນກິນເຂົ້າກິນນ້ຳ ກິນກາເຟນີ້ກໍແລ້ວແລ້ວເນາະ. ສັ່ນມືເຮົາແລ້ວ. ນ້ຳເຢັນໆລົງກ່ອນ. ເອົາ ນ້ຳມັນພໍບໍ່ສ່ຳນີ້? ພໍ ໜ້ອຍດຽວ ເນາະ. ໂອ້ຍ ຕັດເບິດນຳທົ່ງຫັ້ນຍັງ ໄດ້ ມື້ຄືນນີ້ຝັນດີຢູ່ບໍ່? ສະບາຍດີປ້າລຸງຢູ່ບໍ່? ລືມເລີຍ ລືມເລີຍ. ເອົາເນາະ ສະບາຍດີປ້າລຸງ. ເອົາ ຕິດອາຕຶມກ່ອນເນາະ. ໂດຍ. ອັນນີ້ກໍໄດ້ຮັບມາເນາະ ຫຼາຍສິ່ງຫຼາຍຢ່າງ ນ້ອງສອນໄດ້ຮັບມາ. ບາດນີ້ຊິພານ້ອງສອນເປັນຜູ້ໃຫ້ບ້າງບາດນີ້ ຊິໃຫ້ພາລາວໄປຕັດຫຍ້າຊ່ອຍນ້ອງ ເຈືອງເພິ່ນ ນາເຈືອງເນາະ. ສົງສານລາວໄດ໋ພີ່ນ້ອງເນາະ ລາວເຮັດງອມໆຢູ່ຜູ້ດຽວ ລາວທັງເມຍເນາະ. ເອົາ ລຸກນຳບໍ່ ຫຼາຍໆ ຕັດຈັກຕັດເຄື່ອງ. ໂທ້ ແວ່ນຕາເດ້ ແວ່ນຕາເດ້ ເບິ່ງກ່ອນ ເອົາແວ່ນຕາໃຫ້ນ້ອງສອນກ່ອນ. ມັນໝູ່ແລ້ວບໍ່ເຫັນຮອດທາງ. ເຫັນ ບໍ່ ມັນຖືກຂີ້ດິນຕະຫຼອດເດ້. ໂອ້ຍ ບໍ່ເປັນ ບໍ່ເປັນຫຍັງ ໃສ່ໄວ້ໜ້ອຍໜຶ່ງກໍຍັງດີ. ໂດຍ. ອັນຕະລາຍເດ້ໂຕນີ້. ເສດເຫຼັກເສດເດືອມັນເຕັມ ຢ້ານມັນຕຳແກ້ວກະເດັນໃສ່ນັ້ນ. ໂອ້ ຮຽບຮ້ອຍເລີຍ. ບໍ່ໄຫວເດ້. ບໍ່ໄດ້ເບິ່ງເມຍຊ້ຳ. ບໍ່ມີໃຜຢາກມາແລມາດູເລີຍ. ມື້ຄືນນີ້ບໍ່ໄດ້ຝັນດີບໍ່ນ້ອງສອນ? ບໍ່. ບໍ່ຝັນດີຊ້ຳ. ຝັນແຕ່ເລີກກັບຜູ້ສາວ. ຝັນແຕ່ເລີກກັບຜູ້ສາວ. ໃຊ່ວ່າບໍ່ມີຜູ້ສາວ ໄປຊິເລີກກັບຜູ້ສາວແນວໃດ? ກູກໍເສຍໃຈເລີຍວ່າມື້ຄືນນີ້ ຮ້ອງໄຫ້. ຮ້ອງໄຫ້ອີກ. ໄປຊັ້ນໄປ. ຕະກີ້ບໍ່ເວົ້າກະຊ່າງເລື່ອງຜູ້ສາວນີ້ ແລ້ວກໍເລີກ. ນີ້ມັນຄືຄວາມຝັນເດີ. ຂ້ອຍກໍບໍ່ມີຜູ້ສາວສັງ. ໄປ ໄປເລີຍເນາະ. ເອົາ ມື້ນີ້ໃຫ້ທາງລຸງຈັນມາຄຸມງານດ້ວຍຕົນເອງເລີຍມື້ນີ້. ໃຫ້ນ້ອງເພິ່ນຊ່ອຍກັນ. ເມື່ອຍ. ນ້ອງເພິ່ນກໍໄປຊ່ອຍອາເຈືອງ. ເມື່ອຍ ແຕ່ມື້ວານນີ້ແຫຼະພີ່ນ້ອງເນາະ ບ່າວເຜິ້ງຖ່າຍຄລິບ ແລ້ວກໍເວົ້າໄວ້ແຕ່ມື້ວານນີ້ວ່າຊິຊວນນ້ອງສອນເພິ່ນ ເພິ່ນໄປອັນຕັດຫຍ້າຊ່ອຍນ້ອງອາເຈືອງ. ນ້ອງສອນເພິ່ນກໍບໍ່ໄດ້ຕິດຂັດຫຍັງພີ່ນ້ອງເນາະ. ໄປລະນ້ອງວ່າຫັ້ນນະ. ຖ້າວ່ານ້ອງເພິ່ນວ່າງ ນ້ອງເພິ່ນກໍຊິໄປເນາະ. ຖ້າວ່ານ້ອງເພິ່ນມີວຽກໄປໄຮ່ໄປສວນນີ້ ເຮົາກໍຊິບໍ່ໄດ້ຊວນນ້ອງເພິ່ນນະ ເພາະວ່າວຽກນ້ອງເພິ່ນກໍອັນນັ້ນຫຼາຍ. ໂທ້ ເອົາ ພີ່ນ້ອງເນາະ ຕໍ່ໄປນີ້ກໍ ເອົາ ສະບາຍດີທາງລຸງຈັນໂດຍເນາະ. ເອົາ ໝວກອັນ ຄືບໍ່ເອົາໝວກໃບໃຫຍ່ໆນີ້ນ້ອງຊອນ ມັນບໍ່ເທ່ບໍ່? ໝວກໃບໃຫຍ່ໆຫັ້ນຢູ່ໃນເຮືອນ ເອົາໝວກສັ້ນນີ້ກໍໄດ້. ໂອເຄ ໄປ. ຂ້ອຍຢ້ານຂາວ. ເຈົ້າຢ້ານຂາວ? ໂດຍ ຂ້ອຍຢາກໄດ້ດຳໆ. ໂອ້ຍເນາະ ໃຫ້ມັນຂາວແດ່ເຖາະນ້ອງຊາຍເອີຍ. ສະເປັກແບບດຳໆນະ. ລາວຢ້ານ ສຽງຫຍັງເຮີ້ຍ ລາວຢ້ານຂາວລາວວ່າ. ໂອ້ ໂອ້ຍ ແປັບດຽວດອກອັນນີ້. ເປັນໃດນ້ອງຊອນ ຈະກະວ່າເຫິງຢູ່ບໍ່? ບໍ່ໄດ້ເຫິງດອກ. ບໍ່ເຫິງເນາະ. ໂດຍ. ໂດ ບ່າວອາເຈືອງ ບ່າວອາເຈືອງ ໂດຍ ສະບາຍດີນ້ອງ. ໂອ້ ທາງບ່າວຊຽງເພິ່ນມານັ່ງຄຸມງານເອງເລີຍເນາະນີ້ເນາະ. ໂດຍເນາະ ມື້ນີ້ພາອັນນາຍໜ້າມາຕັດຫຍ້າໃຫ້. ແມ່ນ ເວົ້າຜິດແລ້ວ. ນະ ກົມທີ່ດິນເດ້ນີ້. ກົມທີ່ດິນບໍ່? ໂອ້ຍ. ເອົ້າ ມື້ນັ້ນເປັນກົມທີ່ດິນ ມື້ນີ້ເປັນອັນນາຍຫ້າງຕັດຫຍ້າເດ້ນີ້ເນາະ. ມາຊ່ອຍເພິ່ນວ່າ ຊ່ອຍອາເຈືອງເພິ່ນ ເພາະວ່າອາເຈືອງລາວຖາງ ນີ້ລາວມີເຄື່ອງຕັດຫຍ້າ ພີ່ນ້ອງ ເພິ່ນພໍໄດ້ທຸນແຮງກັນວ່າຊັ້ນ ເນາະ. ທາງນ້ອງເພິ່ນກະອັນຢູ່ກັບລູກສອງຄົນມື້ນີ້. ເມຍບໍ່ຢູ່ບໍ່? ເມຍໄປຮູດເຂົ້າແລ້ວ. ໃສ່ໆ ເບິ່ງ ມາເບິ່ງກັນເນາະ ພີ່ນ້ອງເນາະ. ໃສ່ນ້ອງຊາຍ. ໃສ່ຢູ່ດອກ ລູກກະລູກຮູ້ຢູ່ເນາະ. ແຕ່ແພງຄັບ. ເອົ້າ ຮັລໂຫຼໂມໂຕນີ້ ໃຫ້ອ້າຍຖືໄວ້ບໍ່ ໂທລະສັບນີ້? ໂອ້ ລືມແຕ່ຢູ່ອັນນັ້ນພຸ້ນ. ໃສ່ຖົງ ສູງໄວ້ ຢູ່ໂຕະຫັ້ນກໍໄດ້. ໃສ່ຖົງສູງອ້າຍໄວ້ກໍໄດ້. ເປັນຫຍັງ ມື້ຄືນນີ້ກໍນອນນຳນ້ອງຊອນຄືເກົ່າພີ່ນ້ອງເນາະ. ຮອດບໍ່ຝັນຫຍັງຊ້ຳ. ເປັນບຸນຂອງອາຈານເພິ່ນດີໆ ພີ່ນ້ອງເນາະ. ເອົາ ເມຍໄປໃສເກາະ? ຕົວນີ້ເນາະ ຕ້ອງຍາດແຍ່ງເອົາວຽກເອົາງານນຳ. ມາແລ້ວກ່ອນ ຢູ່ໃນສະບັດກ່ອນມາຊ່ອຍມື້ນີ້ເນາະ ຊ່ອຍກັນ. ວ່າມັນບໍ່ເຂົ້າຊອນ. ເຫັນຮຸ່ງຢູ່ບໍ່? ບໍ່ເຫັນວ່າເບິ່ງມັນມົວແລ້ວ. ໂອ້ຍ ມົວແລ້ວຕ້ອງໄດ້ເອົາໃໝ່ແລ້ວພີ່ນ້ອງເນາະ. ເບິ່ງນີ້ມັນໄປທາງອື່ນ. ມັນຢ່າມັນໃສ່ກັນໄວ້ນ້ອງຊອນ ມັນມົວກະຊ່າງມັນ ຢ່າມັນຖືກຕານາ. ໂດຍ ເອົ້າ ມັນບໍ່ແຈ້ງ ມັນຍາກ. ບໍ່ໃຊ່ ເອົ້າ ບໍ່ແຈ້ງ ບໍ່ໃຊ່ ບໍ່ໃຊ່ ແຕກບໍ່ເຫັນ. ເອົາຂຶ້ນຈັກ ດຽວອ້າຍຊິຕັດໃຫ້. ຢ່າງໜ້ອຍອ້າຍບັກເຜິ້ງມາຄຳເຖົ້າ ຢ່າງໜ້ອຍອ້າຍສະຕາດເຄື່ອງໃຫ້ກໍຍັງດີ. ໂດຍ ໄປຈັດການມັນ. ຈັດການ. ໂອ້ ປີນີ້ບໍ່ໄດ້ຕັດເຂົ້າຊ້ຳປີນີ້. ອ້າວ ທາງເພິ່ນກ່ຽວເອົາເດີພີ່ນ້ອງເນາະ. ອ້າວ ຕັດ ເຂົ້າຫຼືຍັງ? ໂອ້ໂຫ ດຽວຊິຕິດຍາກເນາະ. ໂອ້ໂຫ ຄ່ອຍເດີ ຄ່ອຍເດີ. ສຽງດັງເລີຍເດີພີ່ນ້ອງເອີຍເນາະ. ຕັດນີ້ແລ້ວກໍຊິພາກັນໄປກິນເຂົ້າກ່ອນພີ່ນ້ອງເນາະ. ນ້ອງໂອ້ກໍເຮັດ. ດຽວ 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 ດຽວກ່ອນ ດຽວກ່ອນ ຕະເບີ ຕະເບີ. ຂໍອະນຸຍາດເກັບໄມກ່ອນພີ່ນ້ອງ ບໍ່ໄຫວ ພໍລຸງຊິດິກໄລ່ຫູເນາະ. ຂະຫຽບນ້ຳແລ້ວບາດນີ້. ໂອ້ໂຫ ເນາະ ແປັບດຽວພີ່ນ້ອງເນາະ. ທາງພໍ່ລຸງ FC ກໍວ່າເຫັນດີນຳພີ່ນ້ອງເນາະ ເອົານ້ອງຊອນມາຕັດຫຍ້າເນາະ. ແຕ່ເຮົາກໍຕ້ອງຖາມເບິ່ງນຳນ້ອງເພິ່ນນຳແດ່ວ່າ ນ້ອງເພິ່ນວ່າງບໍ່ຫັ້ນນະ. ພໍດີນ້ອງເພິ່ນວ່າງກໍໄດ້ມາ. ທາງບ່າວເຜິ້ງຖາມນ້ອງເພິ່ນແຕ່ມື້ວານນີ້ແລ້ວພີ່ນ້ອງເນາະ. ມານັ່ງຖາມ ແລ້ວທາງບ່າວເຜິ້ງກໍໄດ້ລົງຄລິບມື້ເຊົ້ານີ້ເນາະ. ຂໍໂທດຂໍອະໄພນຳຫຼາຍໆ ລົງຄລິບຊ້າແດ່ພີ່ນ້ອງເນາະ. ນີ້ແຕ່ເຈົ້າເອົາອັນນັ້ນເດີ ນ້ອງອາຈຽງ ວ່ານີ້ເດີເນາະ. ເຮັດໄດ້ບໍ່? ຕັດເປັນເພື່ອນບໍ່? ເຈືອງກໍຕັດເປັນບໍ່ເຈືອງນີ້? ດຽວໃຫ້ ດຽວຊິອຸ້ມລູກຖ້າ ດຽວໃຫ້ເຈືອງລອງເບິ່ງເນາະ. ໃສ່ ເຈົ້ຍ ໄດ້ບໍ່? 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 ໝົດກັດຂາລາວ. ເອົາ ດຽວຂໍອະນຸຍາດ ຖາມ ເພິ່ນຢາກເບິ່ງເນາະ ທາງບໍ່ຊຽງແດ່ໜ້ອຍໜຶ່ງພີ່ນ້ອງເນາະ. ເອົາ ເອົາ ຊິເຮັດເຮືອນເຮັດຊານໃຫ້ນ້ອງເພິ່ນນີ້ແຫຼະ. ຕອນນີ້ມີງົບຢູ່ 11 ລ້ານກັບ 2,000 ບາດ. ໄດ້ຫຍັງແດ່ລະ? ຕອນນີ້ງົບ ຊົງແບບບ້ານນີ້ຍັງມີແລ້ວບໍ່? ຍັງ ຍັງ ເພາະວ່າຄວາມກວ້າງຄວາມຍາວນີ້ເອົາ 4 ຄູນ 6 4 ຄູນ 6 4 ຄູນ 6. ຄືເຫັນທາງເຈົ້າວ່າຊິເອົາເສົາດິນບໍ່? ເສົາຕໍ່ ເຮົາຢາກໃຫ້ມີຖານໝັ້ນຄົງແດ່ນະ ນ້ອຍຢູ່ ແຕ່ວ່າຢາກໃຫ້ມັນແໜ້ນໜາ. ເວລາເຮົາມີແຕ່ຖານຕັ້ງ ເຮືອນງານມັນຈະໄດ້ເຮືອນທີ່ນະ ອະນາຄົດເນາະ ບໍ່ແມ່ນມີນ້ຳຖ້ວມເລີຍ. ໂອ້ ຖ້ວມທັງກ້ວຍພຸ້ນໃດ໋ນີ້ຮະ ມັນຍົກສູງແດ່ແຫຼະ. ເສົາຕໍ່ ເສົາຕໍ່ ເສົາປູນ ເຄິ່ງໜຶ່ງເນາະ. ເພິ່ນບໍ່ເຄີຍເຫັນຈັກຕັດຫຍ້າເດ້ນີ້ເນາະ ບໍ່ເຄີຍເຫັນຈັກຕັດຫຍ້າເລີຍຮະ ລາວເລີຍຢາກເບິ່ງຢູ່ເນາະ. ແຕ່ວ່າເອົາຫົກເສົາບໍ່? ວ່າຈັ່ງໃດນີ້ກໍມັນເຮັດໄປຕາມງົບໝົດແລ້ວ ນ້ອງ ແຕ່ວ່າໄດ້ເກົ້າ ເພິ່ນວ່າພີ່ນ້ອງກໍເຫັນດີນຳ ເອົາໄດ້ຫົກ ເປັນຫ້ອງນ້ຳແດ່ ເພື່ອລະຕໍ່ຫ້ອງຄົວຫ້ອງຫຍັງມາ ມັນມີເປັນໄງ. ແຕ່ວ່າຫ້ອງຄົວຈັ່ງລຸ່ມຕ່າງຫາກເນາະ. ແຕ່ວ່າພໍດີ ພໍດີເດ້ເນາະ ຫົກຕົ້ນ ຫົກຕົ້ນ 4 ຄູນ 6 ກໍບໍ່ນ້ອຍເດ້ ບໍ່ນ້ອຍເດ້ 4 ຄູນ 6 ເນາະ. ຄືເຮືອນບ່າວນ້ອຍທີ່ວ່າເປັນລົມຊັກນັ້ນກະ 4 ຄູນ 5 ຄູນ 5 ນັ້ນ 5 ຄູນ 5 ບໍ່? ແມ່ນ ເພາະວ່າມັນມີເກີຍພາດບັນໄດອອກມາເລີຍແມັດໜຶ່ງ ແຕ່ວ່າຄວາມກວ້າງນະ 4 ຍາວ 5 ແຕ່ວ່າມີເກີຍພາດອອກມາ ມັນທຳເປັນ 5 ຄູນ 5 ນະ ເຮືອນບ່າວນ້ອຍ. ເນາະ ບໍ່ຕ້ອງເກີຍ ເກີຍພາດບັນໄດຂຶ້ນໄປເລີຍ ມັນກໍເລີຍພໍດີ 5 ຄູນ 5 ຕາມມົນທົນ. ແລ້ວເບິ່ງຕາມພື້ນທີ່ນຳຫັ້ນແຫຼະ ບໍ່ຈານເຮັດແນວຫຼາຍກໍບໍ່ໄດ້ ຕາມນີ້ມາກໍງົບແດ່ ງົບນີ້ແຫຼະສຳຄັນ ງົບແດ່ສຳຄັນ ກໍຕຳໜຶ່ງມາຄອບຄົວນ້ອງເພິ່ນກໍຢູ່ກັນສາມຄົນ ບໍ່ໄດ້ຄອບຄົວໃຫຍ່. ໄວ້ອັນໃຫ້ເພິ່ນແຕກໜໍ່ຕໍ່ແໜງເອົາອີກເນາະ. ເຮົາມີຢູ່ 11 ນັ່ງເບິ່ງລາວກໍໄດ້ນະ ຄ່າສ້າງ ຄ່າສ້າງ ຄ່າອຸປະກອນເນາະ ສັງກະສົງກະສີ ກົງຍົງກົງຢ້ຽມ ໂອ້ຍ ພີ່ນ້ອງ ຫຼາຍຢ່າງ. ຕອນນີ້ມີຢູ່ເທົ່າໃດກໍເວົ້າ ພຽງ 11 ລ້ານບໍ່? ໂອ້ຍ ໂດຍ ໂດຍເນາະ. ຕັ້ງເສົາຫັ້ນຫົກ ແລ້ວກໍຊິໄດ້ຢູ່ເສົາຕໍ່ ແລ້ວກໍເບິ່ງນຳກັນວ່າຈະຊິໄດ້ຫຍັງແດ່. ໂດຍ ສຳຄັນນັ້ນແຫຼະມາກ່ອນ. ເອົາເນາະພີ່ນ້ອງ ຖ້າວ່າ FC ປ້າລຸງ ຜູ້ໃຫຍ່ໃຈດີທ່ານໃດຢາກສົມທົບເລື່ອງທີ່ດິນດອນຕອນຫຍ້າ ເລື່ອງເຮັດເຮືອນເຮັດຊານທາງນ້ອງບ້ານອາຈຽງເພິ່ນ ບ້ານນ້ອງອາຈຽງ ກໍຕິດຕໍ່ທາງທີມງານເຮົາເຂົ້າມາໄດ້ເດີພີ່ນ້ອງເດີເນາະ. ບໍ່ວ່າຊ່ອງທາງໃດເນາະ ທາງທີມງານເຮົາກໍຍິນດີເບິດທຸກຊ່ອງທາງພີ່ນ້ອງເອີຍເນາະ. ເອົາ ມາລຸ້ນເບິ່ງນຳກັນວ່າມື້ນີ້ເປັນແນວໃດ. ອຶບ ປາໂທ້ ເອັນຄໍລາວຈົນທຶງຂຶ້ນໄປເລີຍເນາະ. ອຶບ ໄວອີ່ຫຼີນີ້ເນາະ. ມີແຕ່ຊິໃຫ້ທາງນ້ອງອາຈຽງເພິ່ນຫາແນວມາກວາດເອົາ. ອຶບ ໂອ້ ຄືວ່າຊຳນານເລີຍເດ້ນີ້ເນາະ ຊຳນານຈົນຊຳນານເລີຍນີ້. ເຮັດ ເຮັດ ຫົວມັນກໍບໍ່ຢູ່ແລ້ວເຮັດເນາະ. ເຮັດ ເຮັດ ໂຊຍ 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 ຕະເບີ ຕະເບີ. ອັນວ່າອາເຈືອງເພິ່ນຢາກລອງ ລາວວ່າຢາກລອງ ໃຫ້ອາເຈືອງອັນລົງມືນຳແດ່. ມາ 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 ມາວາງກ່ອນ ໃຫ້ອາເຈືອງປ່ຽນບາດນີ້. ເອີຍເນາະ ມາ ມາ. ບາດນີ້ນ້ອງນ້ອຍນະ ໃຫ້ຂ້ອຍອຸ້ມເນາະ. ລາວໄປນຳຢູ່ບໍ່? ລາວຊິບໍ່ໄຫ້ບໍ່ເນາະ? ໃສ ເບິ່ງ ເບິ່ງ ເບິ່ງຄົນອື່ນບໍ່ສົມຊິໄຫ້ເນາະ ນັ່ງຢູ່ນີ້ກໍຄືຊິໄດ້ຢູ່ນີ້. ເອີຍ ຮູ້ສຽງ ຮູ້ສຽງເນາະລູກເນາະ. ລາວຢາກເບິ່ງເດ້ ລາວໄດ້ຍິນສຽງຈັກ ລາວສ່ອງເບິ່ງ. ລະວັງມົດເດ້ນີ້ ມົດແມງນີ້. ມານັ່ງນຳພໍ່ລຸງມາ. ເນາະ. ມາຈ້າ ນ່າ ກໍຕ້ອງພໍ່ໜຸ່ມຄົນນີ້ເນາະ. ເປັນໃດນ້ອງຊອນ? ຮ້ອນແດ່ ຈະໃສ່ເສື້ອແຂນຍາວສອງໂຕ. ຢາກໃຫ້ມັນຕິດ. ເອົາ ຄ່ອຍເດີ ຄ່ອຍເດີ. ຢ່າເດີເພື່ອນເອີຍ ຢ່າເດີເພື່ອນເອີຍ. ຄ່ອຍເດີ ຄ່ອຍເດີ. ຕ່າງກັນເນາະ. ແມ່ນຢູ່. ໄວ້ຊ້ຳໄວ້ ມັນບໍ່ໄດ້ຕິດພື້ນເລີຍເດ້. ເຮົາຕັດນີ້ໃຫ້ມັນຕິດພື້ນເລີຍ ມັນຕັດທຳມະດາບໍ່? ມັນຕັດທຳມະດາຊື່ ມັນກໍຮ້ອນເນາະ. ໂດຍ ມັນກໍໄວ ເຮົາບັດ ໂອ້ ຕາຊິວາບວາບເລີຍເຫັນເນາະ. ເຮົາບັດ ໂອ້ ໃສ່ແວ່ນຕານ້ອງຊອນ ມັນບໍ່ແຈ້ງ ມັນບໍ່ແຈ້ງ ມັນມົວໄປໜ້ອຍເນາະ. ຂ້ອຍຕັດໃຫ້ມັນກວາດໄດ້ເລີຍ. ອໍ ມີທຳມະດາພໍ່ໜຸ່ມຄົນນີ້ເນາະ. ໂອ້ ລາວເຮັດຫຍັງກໍເປັນເບິດເດ້ ບ່າວເຈືອງນີ້. ເຄີຍເຮັດກັບຫວຽດ. ອໍ ລາວເຮັດງານກັບຫວຽດບໍ່ນ້ອງຊອນ? ບັດແລກໃຫ້ລາວເອົາເລັບເສືອມາຂູດໆເອົາ ແລ້ວກະຈູດໄປໜ້ອຍເນາະ. ໂດຍ ຂ້ອຍໄດ້ຕົ້ນໝາກລຳໄຍເດ້. ເນາະ ຕັດແນ່. ທາງນັ້ນກໍເຮັດເລົາງ່າວຢູ່ພຸ້ນ ນອນເທິງຢູ່ ແລ້ວ ພະລັກເອີຍ ພະລັກ ທາງນີ້ ທາງນີ້ ຢາກກິນນົມນອນແລ້ວເດ້ຫະ. ຕາເທິງເຂົາພີ່ນ້ອງເນາະ. ເອົາ ເປັນໃດນ້ອງຊອນ ເມື່ອຍຢູ່ບໍ່? ນີ້ ກ້ວຍກໍມີພີ່ນ້ອງເນາະ. ກ້ວຍກະສຸກກະມີ ນີ້ເດ້ນີ້. ອໍ ໂທ້ ອຶບ ຢ້ານຕັດ ຢ້ານຫຼຸດໃບແລ້ວ ຢ້ານຫຼຸດໃບ ຢ້ານໃບມັນຫຼຸດບໍ່ນ້ອງຊອນ? ໂອ້ຍເນາະ. ອໍ ໂທ້ ທາງເຮົາເຮັດຂາວວາບໆນີ້ລະເຮັດເນາະ. ຕັດແບບທຳມະດາຄືຄ່ອຍມາຕັດຈ້ຳເລີຍ ງ່າຍ ຕັດທຳມະດາກໍແລ້ວແຕ່. ອຶບ ເອົາ ໜ້ອຍເນາະ. ຄ່ອງແຄ້ວຂະໜາດພີ່ນ້ອງເນາະ. ທາງນັ້ນກໍໄດ້. ເອົາ ເອົາ ໃກ້ແລ້ວລະພີ່ນ້ອງເນາະ. ອຶບ ໂອ້ ມັນມີອັນລຳມັນນຳພີ່ນ້ອງເນາະ ມັນຢາກໂຄ້ງໜ້ອຍໜຶ່ງເນາະ. ອຶບ ອຶບ ຂໍອະນຸຍາດແຕ່ຂວດເດີຂ້ອຍເນາະ. ແມ່ນແຫຼະເພິ່ນ. ໂອ້ ເອົາໂທລະສັບເຈົ້ານ້ອງ. ບັດເຮົາຕັດແບບນີ້ແລ້ວມັນກວາດໄດ້ເລີຍ. ແມ່ນໆ ນັ້ນມັນຍັງຂາຍ. ແລ້ວໃຫ້ທາງອັນນ້ອງເພິ່ນເອົາແນວຂູດໆ ແລ້ວກະຈູດກໍໄດ້ດອກເນາະ ບໍ່ຍາກດອກ. ອຶບ ອຶບ. ມີຕໍມັນແດ່ເນາະ. ຕໍມັນ ຕັດແບບບໍ່ໄດ້ຈຳ. ເອີ ແມ່ນຢູ່ ຕ້ອງນ້ອງສອນຕັດຈຳດິນເນາະ ແຕ່ວ່ານ້ອງອາຈຽງເພິ່ນບໍ່ຈຳດິນ. ເອົາ ກໍໄດ້ຄືກັນພີ່ນ້ອງ ແຕ່ວ່າເຮົາກວດ ເຮົາຕ້ອງຮຸບໄປເຜົາໃຫ້ມັນໄໝ້ເນາະ. ນ້ອງສອນຕັດແບບວ່າ ຕັດແບບຈຳໂຄນເລີຍນະ ແບບບໍ່ໄດ້ເກີດອີກເລີຍນະ. ເອີ ນ້ອງພະລັກລາວນອນເອມເບິ່ງພໍ່ລາວຄັກຄືຫຍັງນີ້ ພະລັກເອີຍ. ແລ້ວຈ້ອຍຢູ່ໃສເນາະ. ເອົາ ສຳລັບຄລິບນີ້ທາງບ່າວເຜິ້ງ ແລ້ວກະທາງນ້ອງສອນຊິຂໍຕົວລ່ຳລາກ່ອນ. ໄປນ້ອງສອນໄປ. ໂດຍເນາະ ມື້ນີ້ເປັນພານ້ອງເພິ່ນມາຕັດຫຍ້າຊ່ອຍນ້ອງອາເຈືອງພີ່ນ້ອງເນາະ. ເອົາເນາະ ຂໍຖ່າຍຈັກໜ່ອຍ. ສຳລັບຄລິບນີ້ທາງບ່າວເຜິ້ງກະຂໍຕົວລາລົງແລ້ວພີ່ນ້ອງເນາະ. ຂອບບຸນຂອບຄຸນທີ່ເຂົ້າມາຮັບຊົມຊ່ອງຢູທູບບ່າວເຜິ້ງເຄີຍຫຼາຍຄືເກົ່າພີ່ນ້ອງເນາະ. ຢູ່ດີມີແຮງເບິດທຸກຄົນພີ່ນ້ອງເນາະ. ສຳລັບຄລິບນີ້ລາແລ້ວ ສະບາຍດີເຈົ້າ.